ອງເອີຍ. ໜຶ່ງຊັບ ໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈ. ສະບາຍດີທ່ານຜູ້ຊົມ, ສຳລັບຄລິບນີ້ເນາະ ບ່າວສະກິກຊິມາ ບໍ່ເຄີຍເຫັນບ່າວສົງຈັກເທື່ອເນາະ, ໄດ້ຍິນແຕ່ເພິ່ນຮ້ອງຊື່ເນາະ. ສຳລັບຄລິບນີ້ບ່າວສະກິກຊິມາສຳພາດພໍ່ລາວເນາະ, ຄົນທີ່ວ່າໄດ້ເອົາບ່າວສົງຫັ້ນມາລ້ຽງຕັ້ງແຕ່ນ້ອຍເນາະ, ຊິສຳພາດທີ່ໄປທີ່ມາ. ມາເລີຍ. ສະບາຍດີ. ສະບາຍດີ. ອ້າຍຊື່ຫຍັງເກາະ? ເຜືອງ. ອ້າຍເຜືອງ. ເອີ ເຜືອງຢູ່ນາສຳພັນ. ນາສຳພັນ. ອັນນີ້ເດ້? ສະບາຍດີ. ຊື່ຫຍັງ? ຊື່ສົງ. ໂອ້ ຊື່ສົງ. ເອີ ຜົມຍາວບໍ່ຢາກຕັດບໍ່? ຕັດບໍ່? ຕັດລະຫຼໍ່ເດ້. ຫຼໍ່ຫວາ? ຕັດ ຕັດເດີ. ມະນາວ ຕັດເນາະ. ຫຍັງ? ບໍ່ຕັດ. ບໍ່ຕັດເທື່ອ. ເອີ ບໍ່ຕັດກໍບໍ່ຕັດ. ອັນຄືແຕ່ສະໄໝແຕ່ກີ້ນີ້ ເຈົ້າໄປເຫັນລາວຍັງນ້ອຍໆບໍ່? ບໍ່ ອັນນັ້ນ ຂໍອະນຸຍາດ ແບບວ່າລາວສົ່ງຊື່ເນາະ ແບບວ່າລາວສົ່ງຊື່ລາວແຕ່ຢູ່ປ່າມາເນາະ ແລ້ວບາດນີ້ເຮົາບໍ່ມີລູກ ບາດນີ້ຍິນຂ່າວເຂົາວ່າລາວສົ່ງຈຳ ແບບວ່າເຈົ້າຂາຍເນາະ ເຂົາວ່າ ເອີ ຄັນຜູ້ໃດຢາກບໍ່ມີລູກລະຈະຂາຍລູກຄົນປ່າເຮີ້. ເຮົາຍິນ ໂອ້ ໂຕນີ້ຍິນລະໄປຫາເຂົາ ເຂົາຖາມຂາຍ 750,000 750,000. ເອີ ກັບເຂົ້າສານໃນ 10 ໂລ. ເຂົ້າສານ 10 ໂລ. ຜູ້ໃດຂາຍໃຫ້ເຈົ້າ? ອັນລາວສົ່ງນະ. ໂອ້ ແບບວ່າລາວສົ່ງນີ້ກໍໄປເອົານຳແມ່ເຖົ້າມີຫັ້ນແຫຼະ ໄປເອົານຳແມ່ເຖົ້ານີ້ນະ ແມ່ມັນຢູ່ນີ້ນະ. ໂອ້ ແມ່ເຖົ້າມີນະ. ແມ່ເຖົ້າມີນະ. ເອີ ແມ່ລາວ. ແລ້ວກັບອັນອ້າຍມັນກໍຫຳນ້ອຍນີ້ເດ້ ຫຳນ້ອຍກັບລາວນີ້ໝົດດຽວແຫຼະ. ໂອ້ ສະໄຕດຽວ ສະໄຕດຽວແຫຼະ. ເອີ ເຈົ້າ ຕອນເຈົ້າເອົາລາວມານີ້ໃຫຍ່ສ່ຳໃດ? ນ້ອຍ ອາຍຸປະມານ 5 ປີ 6 ປີນີ້ນະ. ສ່ຳຍົງບໍ່? ເອີ ສ່ຳຍົງ. ໂອ້ ຍົງໃຫຍ່ກວ່າ. ຍົງໃຫຍ່ກວ່າ. ເອີ ແລ້ວກໍຈ່ອຍເຫຼືອງ ຄັນບໍ່ຊື້ມາລ້ຽງແລ້ວກໍຕາຍແລ້ວ ມັນເປັນພະຍາດເດ້. ແລ້ວມາ ແລ້ວສົ່ງເອົາມາປະຢູ່ບ້ານ ມັນກໍ ໂອ້ ເປັນເຈັບເປັນປ່ວຍ ເປັນໄຂ້ຕະຫຼອດ ກິນເຂົ້າກໍອັນນັ້ນ ທ້ອງເຍີເຫຼືອ ເວົ້າອະນຸຍາດເນາະ ເອື້ອຍເນາະ ເບື່ອ ຂີ້ກໍຂີ້ຫຼາຍ ແລ້ວເຂົາບໍ່ມັກນະ. ເຂົາຢາກໄປຖິ້ມແລ້ວ ເອົາ ອັນນີ້ຍິນແລ້ວກໍ ຂ້ຽວໄປຊອກເອົານະ ໄປຊື້ຕໍ່ນຳເຂົາ. ສ່ຳວ່າເຮົາຊື້ເນາະ ເງິນປີ 93 94 ນີ້ເງິນມັນແພງໄດ໋ເນາະ. ໂອ້ 20 ປາຍປີແລ້ວເນາະ. ແຕ່ 20 ປາຍ ປະມານອັນນະ 750,000 ນີ້ ມາຂໍເຂົາຊື້ ຊ່ວງນັ້ນນີ້ ກິໂລໜຶ່ງແຕ່ 300 ໄດ໋ ມາຂໍ. ຊ່ວງນັ້ນນະ. ໂອ້ ເຂົ້າສານນີ້ກະໂລໜຶ່ງແຕ່ 3000 ກີບຊື່ເດ້ ເຂົ້າສານນະ 2000 2000 ເຂົ້າສານແພງສຸດໄດ໋. 10 ໂລເນາະ. 10 ໂລນະ ອັນນາໂລໜຶ່ງປະມານ ບາງຄົນຂາຍກະ 1500 ເນາະ ຕໍ່ໂລໜຶ່ງເນາະ ຕະກີ້. ແລ້ວກໍເອົາມາລ້ຽງຈົນເຍີນັ້ນແຫຼະ ເຍີມາແລ້ວກໍຈົນໜີຈາກເມຍມາແລ້ວກໍດູແລມັນແຫຼະ ແລ້ວມັນກໍບໍ່ວ່າແຫຼະ ຄົນປ່ານີ້ວ່າເຂົາຢາກໄປເຂົາໄປ ບໍ່ຢາກໄປແລ້ວກໍບໍ່ໄປເນາະ. ລາວກໍເຂົ້າປ່າຢູ່ບໍ່? ບໍ່ ບໍ່ເຂົ້າ ອັນໄປລຸກິນແລ້ວໄປ ໄປນອນສອງສາມຄືນນີ້ແລ້ວກໍມາ. ໂອ້ ໄປຢູ່ປ່ານີ້ ລາວບໍ່ຢູ່ ຢູ່ບ້ານ. ມັນຍຸງຫຼາຍ. ມີຍຸງຫຼາຍ. ແມ່ນ. ລາວກໍຮ້ອງເຈົ້າພໍ່ບໍ່? ວ່າລາວໄປຫາເງິນບາງບາດໄດ້ແສນໜຶ່ງ 200,000 ລາວກໍມາໃຫ້ 40-50 ພັນ ລາວກໍບໍ່ເລີກ. ລາວພໍດີໄປເຈີອັນນ່າ ອ້າຍບຸນນຳຢູ່ນ້ຳພື້ນເນາະ ອັນນີ້ໄປປີນມະຂໍ ອ້າຍບຸນນຳວ່າ ໄປເອົາອັນເດັກນ້ອຍຈຸເຂົາສາມຄົນນີ້ ເຂົາວ່າ ອ້າຍບຸນນຳເອົາລູກເຮົາໄປນຳບໍ່ ໄປຢູ່ນຳເຈົ້າ. ລູກເຈົ້າເປັນຄົນປ່າຫວາ? ແມ່ນ ຂ້ອຍເອົາມາແຕ່ປ່າ ຍິນແຕ່ວ່າຊື່ແມ່ມັນແມ່ເຖົ້າມີ ວ່າຊີ້ເນາະ. ແລ້ວກໍ ເອີ ຄັນເປັນອັນນັ້ນລະ ຈະໄປຊອກມາ ຂ້ອຍຈະເອົາໄປ. ໄປຊອກເຊີກໍບໍ່ເຫັນແຫຼະ. ໄປຊອກລາວນະ? ເອີ ລາວໄປຢູ່ນຳປຸຍໄຕ້ພຸ້ນນະ. ເຮົາແຕ່ບັດນີ້ຍິນ ໄປຢູ່ນຳໃຜ? ມັນໄປຈ້າງສີດຢາເຂົາ. ສີດຢາ? ເອີ. ໂອ້ ສີດຢາກໍເປັນຫວາ? ເປັນຫວາ? ເປັນ. ມັນໄປຢູ່ນຳເຂົາສີ່ຫ້າມື້ບໍ? ຈ້າງສັ່ງສີດເດ້. ແລ້ວຍິນຂ່າວເຂົາອັນນັ້ນ ໂອ້ ຫາເຂົາ ເຮືອລາວເອົາມາ ບອກເຂົາມາສົ່ງນະ. ພໍດີລາວມາຮອດ ລາວກໍມາຫາຢູ່ເຮືອນ ໂທອ້າຍພະນຳຫັ້ນ ກໍເອົາລົດ ລາວກໍມາພີ້. ອາຍຸນີ້ປະມານຫ້າຫົກມື້ແລ້ວ ເຈັດແປດມື້ແລ້ວເນາະ ຮອດແລ້ວ. ຫົກມື້ຕິ? ໂອ້ຍ ຫົກມື້ຫ້າຫຍັງ ແປດມື້. ແປດມື້. ມັກບໍ່ຢູ່ນີ້ ມັກບໍ່? ມັກບໍ່ຢູ່. ພໍຢູ່. ແມ່ນ. ວມາສົ່ງຢູ່ນີ້ ບາງເດີ ເອົາວ່າຈະໃຫ້ລາວໄປຜູ້ດຽວລະ ພໍ່ ຄັນບໍ່ໄປ ເຈົ້າບໍ່ໄປ ຂ້ອຍບໍ່ໄປແຫຼະ ບໍ່ລຶ້ງລາວວ່າ ຄັນເຈົ້າບໍ່ໄປຢູ່ນຳເຮົານີ້ ເຮົາຈະໜີບໍ່ຢູ່ ມັນວ່ານີ້ ເຮົາຈຳເປັນໄດ້ມາຢູ່ນີ້ ເບິ່ງປະມານປີໜຶ່ງເນາະ ປີໜຶ່ງສອງປີ ເບິ່ງສະພາບການເນາະ. ອັນນ່າ ເຈົ້ານີ້ຢູ່ນຳພໍ່? ແມ່ນ. ໄປໃສກໍໄປນຳກັນ? ໄປໃສໄປນຳກັນ. ຫາກິນເຮົາກໍພາໄປ ມັນໄປຢູ່ນຳເຂົາໄດ້ 2 ປີ 3 ປີ ມັນກໍບໍ່ລືມ ກໍກັບມາ ກັບມາຫາ ນີ້ແຫຼະ. ອັນນີ້ມັນແບບວ່າເອົາເມຍລາວສູງນີ້ ມັນຍາກເນາະ. ຍາກບໍ່? ຍາກ ໂອ້ ເຂົາບໍ່ຢາກມັກນາ ລາວສູງນີ້ ເຂົາ ເມຍນີ້ອາຍຸປະມານ 50 ປາຍ ເຂົ້າ 60 ແລ້ວ ເມຍນະ ຕອນນີ້ນະ. ມື້ເຮົາຈະມາສົ່ງລູກຊາຍພີ້ກໍ ໂອ້ ຍາກ ຈົນເອົາເຄື່ອງແບນຖິ້ມ ໄລ່ໜີເລີຍ ບໍ່ໃຫ້ກັບ. ໃຫ້ຕົວເອງເຮືອນອັນນັ້ນ ເອົາໄປໂລຂອງກິນອື່ນໆ ເຮົາບໍ່ຮູ້ຫຍັງ. ເມຍນີ້ມີແຕ່ທ່ຽວຕະຫຼອດ ເຂົາລາວສູງ ຍາກ. ບາງເທື່ອກໍບໍ່ໄດ້ກັບໄປບ້ານ ຈະໄດ້ຢູ່ນຳລູກຊາຍນີ້ແຫຼະ. ເມຍແບບວ່າເຮົາບໍ່ໄດ້ແຕ່ງເນາະ ເມຍແບບວ່າເຮົາເອົາເມຍໄດ້ 3 ປີ. ບໍ່ໄດ້ແຕ່ງ. ແຕ່ກີ້ເຈົ້າຢູ່ນຳໃຜຊັ້ນ? ແຕ່ກີ້ຂ້ອຍຢູ່ນຳພໍ່ ຢູ່ນຳພໍ່ເນາະ ແລ້ວເມຍເກົ່າຫັ້ນ ຂ້ອຍກໍປະ. ເມຍເກົ່າໄດ້ລູກນຳກັນບໍ່? ບໍ່ ບໍ່ໄດ້. ເມຍເກົ່າກໍອາຍຸປະມານ 50 ປາຍ. ໂອ້ ແລ້ວມາເອົາເມຍລາວສູງ ອັນນີ້ບໍ່ໄດ້ແຕ່ງນະ ລາວສູງນະ ມັນເປັນ ຄັນເປັນແມ່ຮ້າງ ເຮົາບໍ່ໄດ້ແຕ່ງເນາະ. ໂອ້ ແມ່ນ. ມັນໄດ້ອັນນ່າ ຫ້າຜົວ ຫົກກັບຂ້ອຍນີ້ນະ. ເມຍຫັ້ນນະ ບັດນີ້ເຂົາບໍ່ໃຫ້ແຕ່ງເລີຍນະ. ຄັນເຮົາຢາກຢູ່ນຳເຂົາກໍຢູ່ ຄັນບໍ່ຢູ່ລະ ຢາກໄປກໍໄປ. ຈຳເປັນບໍ່ຮູ້ເຮັດ ເມຍແນວນັ້ນ ໄປໂລະໄປລ່ອງຕະຫຼອດ ເອົາໄວ້ຈະໄປສົ່ງລູກຊາຍ ໄປກໍໄປຊະ ໄປແລ້ວກັບເລີຍ. ກັບຢູ່ກໍແຮງ ອັນນີ້ກໍບໍ່ຈື່ລະ ຫຼາຍປີເຕີບແລ້ວເນາະ. ເຈົ້າຮູ້ຈັກກັບບ່າວອັນນັ້ນບໍ່? ເຈົ້າຮູ້ຈັກກັນບໍ່? ຮູ້ບໍ່? ບໍ່ ຄູນເຄີຍເຫັນບໍ່? ຄູນເດ້ ເຄີຍເຫັນຢູ່ ຄູນເນາະ. ຄູນເຫັນແລ້ວ ຍັງນ້ອຍ. ລາວແທ້ບໍ່ຈື່ລະ ອັນບ່າວຄູນນະ ວ່າ ຄູນນັ້ນຈື່ລາວ ຮອດນີ້ອັນລາວກໍຍັງ ນ້ອຍ ບໍ່ຈື່ເລີຍ. ຕັ້ງແຕ່ນ້ອຍໆບໍ່? ແມ່ນ. ບໍ່ ນູນເດ້ ເຈົ້າຮູ້ຈັກລາວບໍ່? ນູນຮູ້ຈັກລາວຢູ່ບໍ່? ບໍ່ຮູ້ຈັກລາວ. ອັນນັ້ນບໍ່ເຫັນ. ບໍ່ເຫັນຊ້ຳ. ບໍ່ເຫັນ ແຕ່ເຈີລາວ ເຈີກັນເທື່ອໜຶ່ງເດ້. ບ່ອນເຈົ້າໄປເຂົ້າໂຮງຮຽນແຕ່ກີ້ຢູ່ນາແວນຢູ່ໃສ? ບໍ່ໄດ້ຢູ່ບ້ານດຽວກັນຫວາ? ໄປຫາຕະຫຼອດ. ນີ້ ສອງຄົນນີ້ຮູ້ກັນຫວາ? ຮູ້ກັນແມ່ນບໍ່? ໄປນອນອັນທີ່ໄປ ເຮົາໃຫຍ່ແລ້ວກໍສ່ຳນັ້ນ ກິນເຫຼົ້າກິນເບຍເນາະ ຕອນຄ່ຳແລ້ວກໍ ເພິ່ນໄປເຈີເທື່ອໜຶ່ງແລ້ວ ມາບ້ານ ເອົາຄູບາເບິ່ງ ແມ່ນອັນນີ້ ບໍ່ຮູ້ ແມ່ນຄູບາລົດເທິງ ບໍ່ແມ່ນອັນ ຄືກັນ ມາເບິ່ງ ຕະກີ້ເພິ່ນໄປ ເພິ່ນລຸກປ່າມາເນາະ ຕະກີ້ລາວຢູ່ອັນນ້ຳຊອງ ຢູ່ອັນນ້ຳຂາວເນາະ ກັບພໍ່ຜູ້ໄທນະ? ບໍ່ ຜູ້ນີ້ນະ ແລ້ວເພິ່ນມາທ່ຽວຢູ່ບ້ານນະ ທ່ຽວຢູ່ບ້ານແລ້ວມາເຈີອັນປະສົງນີ້ເນາະ ໄປກິນເບຍນຳກັນ ມານອນນຳປະສົງນີ້ ນະ ບັດນີ້ປະສົງລຸກພຸ້ນມາແລ້ວມາເຫັນເພິ່ນຢູ່ພີ້ ຈັ່ງຮູ້ກັນນະ. ໂອ້ ໂອ້ ເຈົ້າກໍໄປບ້ານນາແວນຄືກັນຕະກີ້? ໄປບ້ານນາແວນ ອອກໄປບ້ານນາຊອງ. ຕະກີ້ເຂົາຢູ່ນ້ຳຊອງເດ້ ຢູ່ນ້ຳຊອງໄດ້ຈັກປີ? 3 ປີ. ຢູ່ຫ້ວຍຂາວ ຫ້ວຍຂາວ. ໂອ້ ຮູ້ຈັກກັນເນາະ. ໂອ້ ຕອນລາວຍັງນ້ອຍ ເຈົ້າບໍ່ເຫັນລາວເນາະ? ວ່າ ແມ່ນແຕ່ລຸ້ນຂຶ້ນມາໃໝ່ໄດ໋ ຄັນແມ່ນລຸ້ນຄືອັນນັ້ນວ່າ ອັນນີ້ແທ້ ຮູ້ໄດ໋. ໂອ້ ລາວກໍຍັງຈື່ໄດ້ ພໍ່ລາວ ລາວກໍຍັງຈື່ວ່າພໍ່ລາວນີ້ໄປຂຶ້ນກົກ ອັນຂຶ້ນກົກໄມ້ແຫຼະ ໄປເອົາແລ່ນເນາະ ຕົກຕາຍ ລາວກໍຍັງຮູ້ໄດ້. ແຕ່ເຮົາພັດບໍ່ຮູ້ ອັນແມ່ເຖົ້າມີນີ້ເປັນແມ່ລາວເນາະ. ບໍ່ຮູ້ເນາະ. ບໍ່ ຍິນແຕ່ອັນນ່າ ມາຮອດນີ້ກໍຍິນແຕ່ອັນນ່າ ອາບນ້ຳຫັ້ນວ່າ ໂອ້ ແມ່ປະສົງ ແມ່ມີອັນວ່າປະສົງ ປະສົງນີ້ແມ່ນລູກຕົວເອງ ໄປເບິ່ງລອງ ແລ້ວເອົາມານີ້ ມັນກໍວ່າແມ່ນແລ້ວ. ແມ່ນແມ່ນບໍ່? ແມ່ນ. ເຂົາກໍລົມກັນຢູ່ບໍ່? ເອີ ລົມກັນວ່າ ເຂົາກໍລົມກັນ ແລ້ວກັບບັກຄຳນ້ອຍຫັ້ນ ກໍເປັນອ້າຍນ້ອງກັນ. ຄຳນ້ອຍ ເຈົ້າກໍຈື່ຄຳນ້ອຍ? ບໍ່ຈື່. ໂອ້ ຄຳນ້ອຍເປັນນ້ອງລາວ ຫຼືວ່າ ອ້າຍ? ຈັ່ງໃດ? ອ້າຍ. ອ້າຍບໍ່? ຄຳນ້ອຍເປັນອ້າຍ. ຜູ້ໃດເອົາລາວໄປຂາຍໃຫ້ລາວສົ່ງ? ເອົາກັບແມ່ມັນນີ້ ໂອ້ ແປວ່າແມ່ມັນນີ້ ພໍ່ມັນຕາຍເນາະ ພໍ່ມັນຕາຍຕົກກົກໄມ້ ແລ້ວກໍແມ່ເຖົ້າມີຫັ້ນກໍບໍ່ຮູ້ແນວເຮັດນະ ລາວສົ່ງຫັ້ນໄປຕໍ່ນົກຄໍເຫັນເນາະ ໄປເຫັນແລ້ວບາດນີ້ ຈັກລາວສົ່ງເອົາເຮີເທົ່າໃດ ຂ້ອຍກໍບໍ່ຮູ້ນະ ເຮົາບໍ່ໄດ້ຖາມ ແລ້ວເອົາມາແຕ່ຢູ່ບ້ານພີ້ ຂ້ອຍຈັ່ງໄປຊື້ຕໍ່ນຳລາວສົ່ງໃຫ້ ແລ້ວຜູ້ຊື້ດຽວນີ້ກໍຍັງຢູ່ເດ້ ມັນບໍ່ໄດ້ຕາຍ ຍັງຢູ່ບ້ານ ລູກເມຍກໍຍັງຢູ່ໝົດ. ເຂົາວ່າລາວນີ້ກິນເຂົ້າຫຼາຍແມ່ນບໍ່? ເອີ. ຂີ້ຫຼາຍອີກ. ເອີ ກິນຂີ້ຫຼາຍ ຍັງນ້ອຍເນາະ ມັນເຫຼືອມຈ້ອຍ ທ້ອງໃຫຍ່ເນາະ. ມັນມີ ຂ້ອຍເອົາມາແລ້ວຂ້ອຍໄປປົວຢູ່ໄຊຍະ. ໂອ້. ຄັນເຮົາບໍ່ໄປປົວບາງເທື່ອກໍຕາຍແລ້ວ ຄັນເຮົາບໍ່ເອົາມາລ້ຽງຕາຍ. ໄດ້ 20 ປາຍປີ. 20 ປາຍ. 20 ປາຍ ເຂົ້າ 30 ແລ້ວ. ໂອ້ 20 ປາຍ 20 ປາຍນີ້ແຫຼະ. ມາຢູ່ນີ້ແຫຼະ ໂອ້ ດີແຕ່ອ້າຍບຸນນຳມາ ມາຊອກມາອັນນັ້ນ ດີນຳທີ່ສຸດແຫຼະ ເພິ່ນເອົາມາຢູ່ນີ້. ສັກຄືບໍ່ໄດ້ສັກ ບໍ່ຕັດເດ້ຜົມນະ. ຕັດແມ່ ອ້າຍຕັດແມ່. ຕັດບໍ່? ຕັດແມ່. ຕັດ. ຕັດ ຕັດ. ຕັດຫວາ? ຕັດ. ເອີ ໄປ ຊັ້ນຊິຕັດຜົມໃຫ້. ແກະເສື້ອນີ້ ແກະເສື້ອ. ສຳລັບຄລິບນີ້ກໍຂອບໃຈ ອ້າຍຊື່ຫຍັງ? ເຜືອງ. ອ້າຍເຜືອງເນາະ ຂອບໃຈອ້າຍເຜືອງ ແລ້ວກໍບ່າວສົງ ແມ່ນບໍ່? ແມ່ນ. ເນາະ ແລ້ວກໍບ່າວຄູນ ແລ້ວກໍໝໍນູນເດ້ເນາະ ທີ່ວ່າໃຫ້ການສຳພາດ. ໂອ້ ຊີວິດກໍເປັນຈັ່ງຊີ້ເນາະ ຄືລະຄອນນີ້ເນາະ. ດີໃຈບໍ່ມາພໍ້ແມ່ນະ? ດີ. ມີພໍ່ເນາະ ແລ້ວກໍມີແມ່ເນາະ. ຮັກພໍ່ບໍ່? ຮັກບໍ່? ເອີ. ຮັກແຮງ. ຮັກຫຼາຍເນາະ. ແມ່ນ. ແກະເສື້ອ. ເຈົ້າກໍຮັກໂອ້ເນາະ ລ້ຽງມາແຕ່ນ້ອຍເນາະ. ໂອ້ ເຮົາບໍ່ມີລູກ ເອົາເມຍມາສອງຄົນ ແລ້ວກໍບໍ່ມີລູກ ເອົາເມຍກໍຄືວ່າແຫຼະ ຄັນເອົາຜູ້ນ້ອຍກໍອາຍຸກໍຈະມີເນາະ ອັນນີ້ມັນກາຍສ່ຳແມ່ແຫຼະ ມັນກໍບໍ່ມີແຫຼະ ໝົດຄຸນນະພາບແລ້ວ. ນະ ສຳລັບຄລິບນີ້ກໍຊິຂໍລາພຽງເທົ່ານີ້ພີ່ນ້ອງ ພົບກັນໃໝ່ EP ຕໍ່ໄປ. ສຳລັບມື້ນີ້ ບ່າວສາວຈິກຂໍອວຍພອນໃຫ້ທຸກທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ໂຊກໝານລ່ຳລວຍພີ່ນ້ອງເອີຍ ສະບາຍດີ. ຫາກທ່ານກຳລັງມອງຫາກາແຟເພື່ອສຸຂະພາບ ຂໍແນະນຳລັກຊິກາ. ລັກຊິກາແຊບ ຕ້ອງລອງ. ລັກຊິກາຕ້ອງລອງ. ຊາດຫວານດີ ບໍ່ມີນ້ຳຕານ ເປັນກາເຟຈາກທຳມະຊາດທີ່ທ່ານຕ້ອງລອງ. ກິນກາເຟໃຫ້ເປັນຢາໄດ້ແລ້ວມື້ນີ້. ຫວານ ແຊບ. ສາມາດສັ່ງຊື້ໄດ້ຕາມຂໍ້ມູນທີ່ຂຶ້ນເທິງໜ້າຈໍ. ຫຼຸດທັນທີພຽງແຕ່ບອກວ່າຕິດຕາມຈາກລາຍການ ສາວຈິກ Channel.